ະຈະເບິ່ງລາຍລະອຽດໃນລາຍກຣາຟພ້ອມເນາະວ່າມັນເປັນຈັ່ງໃດ ແຕ່ລະຫຼຽນແຕ່ລະກຣາຟ. ຖືວ່າມື້ນີ້ເນາະ ແຕ່ລະຫຼຽນນີ້ຖືວ່າແດງ ແດງເລີຍ ຕິດແດງ ຫຼືວ່າລາຄາຂອງມັນນັ້ນເນາະ ຖືວ່າມີຄົນເທຂາຍໜັກເລີຍລະເນາະ. ບິດຄອຍກໍລົງມາທີ່ 103,000 ລະ ຈາກເມື່ອວານນີ້ 170,000. ໂອເຄ ມາ ດຽວເບິ່ງທອງຄຳເນາະ. ທອງຄຳນີ້ກະ ຖ້າຫາກວ່າເທຣດນີ້ແບບ ຢາກເທຣດຍາກຢູ່ສຳລັບຂ້ອຍໃນກຣາຟຂອງທອງຄຳເນາະ ເພາະວ່າມັນຫຼິ້ນແບບສັງເກດເບິ່ງເນາະ ສັງເກດເບິ່ງແທ່ງທຽນນີ້ ສ່ວນຫຼາຍນີ້ມັນໜຶ່ງຂຽວ ສອງຂຽວ ແລ້ວມັນກະສະຫຼັບກັນໄປມາໄປມາ. ຖ້າຫາກວ່າເປັນແບບນີ້ ຈະເຮັດໃຫ້ເຮົານັ້ນເທຣດຍາກ ບໍ່ຖະໜັດປານໃດ. ດຽວເບິ່ງກຣາຟໃໝ່ເນາະ ດຽວ BNB ບໍ່ໄດ້ເທຣດກຣາຟ BNB ມາດົນລະ. ດຽວຂໍເລືອກກຣາຟກ່ອນ. ໂອເຄ ສຳລັບຮອບນີ້ ຮອນດ້າຈະມາເທຣດໃນກຣາຟຂອງໂຊລານາເດີ ຈະມາເທຣດໃນກຣາຟຂອງໂຊລານາ. ເຊິ່ງງົບທີ່ເອົາມານະ 225 ດອນ ເປັນງົບທີ່ຍອມຮັບຄວາມສ່ຽງໄດ້ໃນຮອບນີ້ 225 ດອນ. ເຊິ່ງແຕ່ລະຄົນເນາະ ຍອມຮັບຄວາມສ່ຽງໄດ້ເທົ່າໃດ ກໍເອົາມາເທຣດຕາມທີ່ເຮົານັ້ນຍອມຮັບຄວາມສ່ຽງໄດ້. ດຽວລໍປະມານຈັກ 2 ນາທີເດີ ອີກຈັກ 2 ນາທີ. ດຽວຂໍເບິ່ງພຶດຕິກຳຂອງຕະຫຼາດກ່ອນໃນກຣາຟຂອງໂຊລານາ. ແນ່ນອນ ສຳລັບການເທຣດຂອງຂ້ອຍນະ ກ່ອນທີ່ຂ້ອຍຈະເທຣດ ຫຼື ອອເດີນີ້ ຂ້ອຍຈະເບິ່ງພຶດຕິກຳຂອງຕະຫຼາດກ່ອນວ່າ ໃນຂະນະນັ້ນເນາະ ກຣາຟມັນຫຼິ້ນແບບໃດ ພຶດຕິກຳຂອງມັນ ມັນຫຼິ້ນຈັ່ງໃດ ມັນໄປຕາມການເຄື່ອນທີ່ ຫຼືວ່າໄປຕາມແຮງຊື້ແຮງຂາຍຂອງມັນບໍ່ ຫຼືວ່າມັນຫຼິ້ນແບບສະຫຼັບ. ຖ້າມັນຫຼິ້ນສະຫຼັບເນາະ ອິນດິເຄເຕີຂອງເຮົາມັນຈະໃຊ້ບໍ່ໄດ້ຜົນ. ຖ້າມັນໄປຕາມແບບແຮງຊື້ແຮງຂາຍ ຫຼືໄປຕາມເທຣນນີ້ ອິນດິເຄເຕີທີ່ຕຸ້ຍເອົາອອກມາໃຊ້ນີ້ ມັນຈະໄດ້ຜົນ. ສະນັ້ນເຮົາກໍຕ້ອງເບິ່ງວ່າໃນຂະນະນັ້ນ ອິນດິເຄເຕີທີ່ເຮົາອອກມາໃຊ້ ຫຼືວ່າອິນດິເຄເຕີທີ່ເຮົາໃຊ້ເທຣດ ວິເຄາະກຣາຟນີ້ນະ ມັນໃຊ້ໄດ້ຜົນບໍ່ໃນຂະນະນັ້ນ. ຖ້າວ່າມັນໃຊ້ບໍ່ໄດ້ຜົນ ເຮົາກໍບໍ່ຈຳເປັນຕ້ອງຕາມອິນດິເຄເຕີ ເຮົາກໍຕາມພຶດຕິກຳຂອງຕະຫຼາດເອົາ ຕາມຮູບແບບຂອງຕະຫຼາດເອົາ. ບໍ່ແມ່ນວ່າອິນດິເຄເຕີມັນໃຊ້ບໍ່ໄດ້ຜົນ ເຮົາກໍຊິກຸມຕາມແຕ່ອິນດິເຄເຕີຢ່າງດຽວນີ້ ບໍ່ເນາະ. ທຸກອິນດິເຄເຕີມັນມີຊ່ວງທີ່ມັນໄດ້ຜົນ ແລະກໍຊ່ວງທີ່ມັນບໍ່ໄດ້ຜົນ ຢູ່ທີ່ວ່າເຮົາຈະເຂົ້າຖືກຈັງຫວະ ເຂົ້າຖືກຊ່ວງຂອງມັນບໍ່ ເທົ່ານັ້ນເອງເນາະ. ສຳລັບໃຜທີ່ຄິດວ່າຢາກຈະເທຣດ ຫຼືຢາກຈະອອກເດີນຳ ກະອອກໄດ້ນະ ແຕ່ຕຸ້ຍກະຕ້ອງຂໍເວົ້າເລີຍວ່າໃຫ້ທຸກຄົນນັ້ນວິເຄາະກຣາຟໄປນຳກັນ. ຖ້າວ່າວິເຄາະຕົງກະຕາມ ວິເຄາະບໍ່ຕົງມັນສາມາດທີ່ຈະສວນໄດ້ ເພາະຕຸ້ຍກະບໍ່ກ້າກາຣັນຕີເນາະວ່າໃນຮອບນີ້ຂ້ອຍຈະໄດ້ກຳໄລ ຫຼືຂ້ອຍຈະຂາດທຶນ ຂ້ອຍບໍ່ໄດ້ຮູ້ອະນາຄົດຂະໜາດນັ້ນເນາະ. ແຕ່ທຸກຄັ້ງ ທຸກອອເດີທີ່ຂ້ອຍອອກໄປ ຂ້ອຍກໍໝັ້ນໃຈ ຂ້ອຍກໍໝັ້ນໃຈ ຕ່າງແຕ່ວ່າມັນຈະເປັນໄປຕາມທີ່ເຮົານັ້ນວິເຄາະ ຫຼືຄາດການໄວ້ຫຼືບໍ່ ມັນກໍມີໂອກາດທີ່ຈະຜິດພາດ ຫຼືບໍ່ເປັນໄປຕາມທີ່ເຮົານັ້ນຄາດການໄວ້ ກໍເປັນໄປໄດ້. ສະນັ້ນທຸກຄົນຕ້ອງໝັ້ນໃຈໃນຕົວເອງ ໝັ້ນໃຈໃນເທັກນິກທີ່ເຮົານັ້ນເຄີຍໃຊ້ມາ. ບໍ່ແມ່ນວ່າເຮົາເຂົ້າມີດຕິງແລ້ວເຮົາຈະຕາມແຕ່ຜູ້ທີ່ເປີດມີດຕິງຢ່າງດຽວນີ້ບໍ່ໄດ້ເນາະ. ຖ້າເຖິງມື້ທີ່ເພິ່ນເຂົ້າຕະຫຼາດໄດ້ ໂອເຄ ທຸກຄົນຈະໄດ້ກຳໄລນຳ, ແຕ່ຖ້າເຖິງມື້ທີ່ເຂົ້າຕະຫຼາດບໍ່ໄດ້ ທຸກຄົນກໍຈະຂາດທຶນນຳ. ສະນັ້ນໝັ້ນໃຈໃນຕົວເອງ, ໝັ້ນໃຈໃນເທັກນິກທີ່ເຮົາໃຊ້ ແລະກະສຳຄັນຄືການບໍລິຫານເງິນຂອງເຮົານຳ. ເຮົາມີງົບເທົ່າໃດ ເຮົາຈະເດີນເງິນແບບໃດ, ຕົວນີ້ເຮົາຕ້ອງມີແຜນມາແລ້ວ. ສຳລັບງົບຂອງຂ້ອຍເນາະ 225 ນີ້ ມີໂອກາດປະມານສີ່ໄມ້ເດີ. ໄມ້ແລກຂ້ອຍຈະໄປທີ່ 10 ດອນ, ໄມ້ແລກຈະໄປທີ່ 10 ດອນເດີ. ເອົາເປັນອອເດີຕໍ່ໄປ. ສຳລັບໃຜທີ່ງົບເລັກໆນ້ອຍໆເນາະ ບໍ່ສາມາດຄູນກັນໄດ້ສີ່ໄມ້ເທົ່າກັບຂ້ອຍນີ້ ຢາກໃຫ້ທຸກຄົນນັ້ນລໍຈັງຫວະທີ່ມັນໝັ້ນໃຈແທ້ໆເນາະ ຈຶ່ງຈະອອກອອເດີ. ດຽວເບິ່ງກັນໃນກຣາຟຂອງໂຊລານາເດີ ສຳລັບໃຜທີ່ເຂົ້າມາໃນກຣາຟຂອງໂຊລານາ. ກຣາຟຂອງໂຊລານານະ ມັນກຳລັງປັບໂຕຂຶ້ນໄປຢູ່. ດຽວເບິ່ງມັນຈະຂຶ້ນມາຫາຈຸດນີ້ບໍ່. ໂອເຄ ໄມ້ແລກຊື້ເດີ, ຕາມຊື້ຂຶ້ນໄປ. ມັນປັບໂຕຂຶ້ນໄປຢູ່ນະ ໃນກຣາຟຂອງໂຊລານາ. ໃນໄລຍະສັ້ນນີ້ມັນກະປັບໂຕຂຶ້ນໄປຢູ່. ໃນຈຸດນີ້ມັນສ້າງໂລສ້າງໄຮທີ່ສູງຂຶ້ນໄປ. ເປັນຫຍັງຈຶ່ງວ່າສ້າງໂລສ້າງໄຮທີ່ສູງຂຶ້ນໄປ? ດຽວຈະມາເບິ່ງກ່ອນເນາະ ເຫັນບໍ່? ປຶບ ພຶດຕິກຳຂອງມັນ ສ້າງໂລປຶບ ຂຶ້ນມາສ້າງໄຮ ແລ້ວກະລົງມາສ້າງໂລອີກ ເຫັນບໍ່? ສ້າງໂລສ້າງໄຮທີ່ມັນສູງຂຶ້ນໄປ. ໂລໂຕນີ້ເນາະ ໂຕນີ້ມັນຈະສູງກວ່າໂຕກ່ອນໜ້ານີ້ ເຫັນບໍ່? ໂລ ຫຼືວ່າຈຸດຕ່ຳສຸດຂອງມັນ ທີ່ເຂົາເຈົ້າເອີ້ນເນາະ ເຫັນບໍ່? ມັນສ້າງໂລສ້າງໄຮທີ່ສູງຂຶ້ນໄປເລື້ອຍໆ. ສະນັ້ນເນາະ ໃນຈຸດນີ້ກໍມັນມີໂອກາດທີ່ຈະເປັນເທຣນຂາຂຶ້ນໃນໄລຍະສັ້ນທີ່ຂຶ້ນມາຫາກອບໂຕນີ້ ຂຶ້ນມາຫາກອບໂຕນີ້. ເບິ່ງກັນເນາະວ່າມັນຈະຂຶ້ນມາໄດ້ບໍ່? ອັນນີ້ເປັນການທີ່ເຮົານັ້ນຄາດຄະເນ. ມາເບິ່ງໄມ້ນີ້ດາ. ໂອ້ ຄືວ່າຫຼິ້ນແທ່ງແບບນີ້. ໂອເຄ ມາ ຈະເລືອກໄປທີ່ຝັ່ງຊື້ອີກດາ. ເຮົາຈະຕາມໄປທີ່ຝັ່ງຊື້ອີກເນາະ. ແຕ່ວ່າມັນກະຂຶ້ນມາໃກ້ກັບເສັ້ນເທຣນລາຍນີ້ຄ່ອນຂ້າງຈະຫຼາຍ, ແຕ່ວ່າຍັງເລືອກທີ່ຈະຕາມຝັ່ງຊື້ຢູ່ເນາະ, ມັນຜັກດັນລາຄາຂຶ້ນໄປ. ເບິ່ງກັນ ງາມໆບໍ່? ສຽງແລະພາບນີ້ທຸກຄົນຊັດເຈນບໍ່? ຕ້ອງເຊັກສຽງແລະພາບກັນເນາະ, ເພາະວ່າບາງຄົນກະສຽງບໍ່ຊັດ ພາບບໍ່ຊັດນີ້ກະມີ, ອາດຈະເປັນນຳເນັດຂອງຂ້ອຍແດ່ ຫຼືວ່າອາດຈະເປັນນຳເນັດຂອງທຸກຄົນແດ່ກະເປັນໄປໄດ້. ສະນັ້ນດຽວຂ້ອຍເຊັກສຽງແລະພາບ. ໂອເຄ ມາ ວິນໄປແລ້ວສອງໄມ້ເຮົາເນາະ. ໂອເຄ ໃນລະຫວ່າງນີ້ຍັງມີໂອກາດທີ່ມັນຈະຫຼິ້ນສະຫຼັບໄດ້ຢູ່ເນາະ, ຫຼິ້ນສະຫຼັບໄດ້ຢູ່ດາ. ປັບເງິນດາ. ໂອເຄ ໄມ້ນີ້ຕາມຊື້ອີກດາ. ມາ ຕາມຊື້ອີກເນາະ, ເຊິ່ງມັນມີໂອກາດທີ່ຈະຫຼິ້ນສະຫຼັບກັບແທ່ງທຽນລໍຖ້າໄດ້ຢູ່ໃນບໍລິເວນນີ້, ເຊິ່ງເຮົາເຫັນວ່າມັນສະຫຼັບກັບແທ່ງທຽນລໍຖ້າມານີ້ສາມໄມ້ເນາະ, ສາມໄມ້. ດຽວມາເບິ່ງກັນ ໄມ້ທີສີ່ນີ້ມັນຈະສະຫຼັບໄດ້ບໍ່? ໃຫ້ເວລາເຮົາເທຣດ ເຮົາພະຍາຍາມສັງເກດເບິ່ງພຶດຕິກຳຂອງຕະຫຼາດໄປນຳວ່າ ໃນຂະນະນັ້ນມັນຫຼິ້ນແບບໃດ, ມັນເປັນເທຣນຂາຂຶ້ນນີ້ ມັນຂຶ້ນແບບຕາມສີ ຕາມແຮງຊື້ແຮງຂາຍຂອງມັນບໍ່ ຫຼືມັນຂຶ້ນແບບສະຫຼັບກັບແທ່ງທຽນລໍຖ້າເນາະ. ເວລາທີ່ມັນເປັນເທຣນຂາຂຶ້ນ ມັນກະມີຂຶ້ນຫຼາກຫຼາຍຮູບແບບ, ມັນຂຶ້ນເປັນຂຽວຢ່າງດຽວຫຼາຍໄມ້ເລີຍ ຫຼືມັນຂຶ້ນແບບສະຫຼັບກັບແທ່ງທຽນລໍຖ້າມັນກະມີ. ສະນັ້ນເຮົາກໍຕ້ອງສັງເກດເບິ່ງພຶດຕິກຳຂອງມັນພ້ອມ. ໂອເຄ ຈຸດນີ້ຖືວ່າທະລຸຂຶ້ນໄປແລ້ວເນາະ, ທະລຸຂຶ້ນໄປເລີຍ. ປັບເງິນເດີ ໄປທີ່ 10 ດອນເນາະ. ຖ້າວ່າເຮົາວິນ ເຮົາຈະເດີນເງິນ 10 ດອນສະເໝີໆໄປເລື້ອຍໆເລີຍ. ໂອ້ ໄມ້ນີ້ນີ້ມັນຂຶ້ນໄປ ແຕ່ວ່າຫ່າງຈາກເສັ້ນ moving average ຫຼາຍເດີ. ສຳລັບຂ້ອຍ ອໍເດີນີ້ຂ້ອຍຈະຂາຍເດີ. ເຊິ່ງລາຄາປິດຂອງມັນເນາະ ຫ່າງຈາກອິນດິເຄເຕີຫຼາຍເກີນໄປ, ມັນມີໂອກາດທີ່ຈະກັບລົງມາຫາອິນດິເຄເຕີຕົວນີ້ໄດ້. ເຫັນບໍ່? ລາຄາປິດຂອງມັນກັບແທ່ງອິນດິເຄເຕີນີ້ມັນຫ່າງກັນຫຼາຍ. ດຽວເບິ່ງກັນວ່າມັນຈະລົງມາໄດ້ບໍ່? ດຽວມາລຸ້ນນຳກັນ ແຮງຂາຍມັນຈະເທລົງມາ ແລ້ວມັນຈະພັກໂຕລົງມາໃຫ້ເຮົາໄດ້ບໍ່? ຖືວ່າຂຶ້ນໆລົງໆເນາະ, ຂຶ້ນໆລົງໆຢູ່. ຈັ່ງໃດ? ອຶບ ໂອ້ຍ ລົງມາແລ້ວນີ້ ໂອ້ຍ ໜ້ອຍດຽວເທົ່ານັ້ນ. ຍັງຂຶ້ນໄປຕໍ່ໄດ້ເນາະ. ເຫັນບໍ່? ຄືວ່າ ຖ້າວ່າຫຼາຍໆຈຸດມັນກະເປັນໃນກໍລະນີທີ່ແທ່ງທຽນ ຫຼືວ່າລາຄາປິດຂອງມັນຫ່າງຈາກເສັ້ນ moving average ຫຼາຍນີ້ ມັນຈະກັບລົງມາຫາເກົ່າ, ແຕ່ມັນກະບໍ່ໄດ້ທຸກຄັ້ງທີ່ມັນກັບໄປ. ຖ້າວ່າແຮງຊື້ມັນຍັງຫຼາຍພໍ ມັນກະຈະຂຶ້ນໄປຕໍ່. ໂອເຄ ໄມ້ນີ້ຂາຍເດີ, ສອງແທ່ງທຽນລະທີ່ພະຍາຍາມຜັກດັນລາຄາລົງມາ. ໄມ້ນີ້ຂາຍເດີ, ສອງແທ່ງແລ້ວໃນບໍລິເວນນີ້. ແທ່ງຕົວນີ້ກໍພະຍາຍາມທີ່ຈະລົງມາຢູ່ ແລະ ແທ່ງຕົວນີ້ທີ່ເປັນແທ່ງທຽນຕົວນີ້ເນາະ ກໍຖືວ່າແຮງຂາຍນີ້ເທລົງມາຫຼາຍເລີຍ. ສັງເກດຈາກການປະຕິເສດລາຄາ ຫຼືວ່າທີມໄສ້ທຽນດ້ານເທິງຕົວນີ້ເນາະ, ເຫັນບໍ່? ແລກໆມັນເປັນແທ່ງທຽນສີຂຽວທີ່ມີແຮງຊື້ເຂົ້າມາ, ແຕ່ຖືກແຮງຂາຍນັ້ນທຸບໂຕລົງມາຢູ່. ດຽວເບິ່ງເນາະ ມັນຈະລົງມາເປັນແດງໃຫ້ເຮົາໄດ້ບໍ່? ໂອ້ ຄື ອຶບ ໂອ້ ປິດຂຽວຢ່າງດຽວ. ໂອເຄ ວິນໄປສາມໄມ້ ພາດໄປສອງ. ປັບເງິນໄດ້ ຈີ້ເຂົ້າໄປທີ່ສາມບໍ່? ໂອເຄ ມາ ດຽວເບິ່ງອໍເດີນີ້ເດີ. ຂາຍອີກເດີ ຮອນດ້າ ຂາຍອີກເດີ. ໂອເຄ ທັນບໍ່? ອັນນີ້ ໂອ້ ຊິຫຼິ້ນສະຫຼັບໃນໂຊນນີ້ບໍ່? ມັນພະຍາຍາມຈະລົງຢູ່ໃນໂຊນນີ້ເນາະ. ສັງເກດເບິ່ງ ແທ່ງຕົວນີ້ມັນຂຶ້ນໄປ ມັນກະຂຶ້ນໄປຕິດໃນຈຸດເກົ່າ ແລ້ວຕົວນີ້ກະເທຂາຍລົງມາຢູ່. ກໍເລີຍວ່າເລືອກທີ່ໄປຝັ່ງຂາຍເທື່ອໜຶ່ງ. ມາ ກັບໂຕລົງມາໄດ້ບໍ່? ໂອ້ ອາດຈະຫຼິ້ນສະຫຼັບໄດ້ເດ້. ໂອ້ ສຳລັບປິດຂຽວມາສອງໄມ້ເນາະ. ໂອເຄ ກຣາຟສະແດງວ່າມັນຫຼິ້ນໃນໂຊນທີ່ສະຫຼັບເນາະ ເຂົ້າຜິດຈຸດ. ດຽວເບິ່ງຕະຫຼາດເດີ ດຽວເບິ່ງຕະຫຼາດໄປກ່ອນ. ບໍ່ແນ່ໃຈວ່າມັນຈະສະຫຼັບໄປຫຼາຍໜ້ອຍສ່ຳໃດ. ຖ້າເຮົາໄດ້ຕາມສະຫຼັບມາແຕ່ຕົ້ນນີ້ກະໂອເຄ ເຮົາຕາມສະຫຼັບໄດ້ເນາະ. ເຮົາບໍ່ໄດ້ຕາມສະຫຼັບມາແຕ່ຕົ້ນ ມັນສະຫຼັບມາແລ້ວສອງໄມ້ ສະຫຼັບໃຫ້ເຮົາຖ້າມາແລ້ວສອງໄມ້ເນາະ. ເຮົາບໍ່ໄດ້ຕາມມັນມາແຕ່ຕົ້ນ ສະນັ້ນກະສ່ຽງຢູ່. ດຽວລໍໄປກ່ອນ ດຽວລໍໃຫ້ມັນປ່ຽນແປງພຶດຕິກຳຂອງຕະຫຼາດໄປກ່ອນນະ ໃນໂຊນນີ້ເນາະ. ຊ່ວງໃດທີ່ມັນຫຼິ້ນສະຫຼັບ ມັນກະອາດຈະສະຫຼັບກັນມາຫຼາຍໄມ້. ຖ້າເຮົາຕາມມາແຕ່ຕົ້ນນີ້ ໂອເຄ ເຮົາໝັ້ນໃຈໄດ້ຢູ່ເນາະ ເຮົາກະຕາມມັນໄດ້. ແຕ່ເຮົາບໍ່ໄດ້ຕາມມັນມາແຕ່ຕົ້ນນີ້ ເຮົາກະຫວັ່ນໆຢູ່. ຢ້ານຕາມໄປປຸບ ມັນປ່ຽນຮູບແບບຂອງຕະຫຼາດເລີຍ. ໂອ້ ສະຫຼັບມາແລ້ວສາມໄມ້ເນາະ ສາມໄມ້. ໂອເຄ ຂຶ້ນໄປຕໍ່ຢູ່ ຍັງພະຍາຍາມຈະຂຶ້ນໄປຕໍ່ນະ ແຕ່ວ່າໃນໂຊນນີ້ນີ້ ຍັງກົດຊື້ບໍ່ໄດ້ພຸ້ນເນາະ ຖ້າມັນເປັນແທ່ງຂຽວ ມີໂອກາດທີ່ມັນຈະສະຫຼັບຢູ່. ໂອ້ ແທ່ງນ້ອຍເກີນໄປ ຜ່ານໄປກ່ອນ. ໄດ້ເບິ່ງກຣາຟຂອງທອງຄຳເດີ. ໂອ້ ທອງຄຳນີ້ຂຶ້ນງາມຂະໜາດ BTC ເນາະ ບໍ່ແມ່ນທອງຄຳ. ໂອ້ ຂຶ້ນງາມຂະໜາດ ປາດ ບໍ່ ຊ່ວງນີ້ມັນຂຶ້ນງາມເລີຍ. ໂອເຄ ນີ້ບໍ່ ຍັງກັບມາສະຫຼັບຢູ່ ໂຊໂລນາ. ບໍ່ເປັນຫຍັງ ດຽວລໍຈັງຫວະເອົາ. ໂອ້ ຖ້າແທ່ງໂຕນີ້ເນາະ ຖ້າເປັນແທ່ງໂຕນີ້ ເປັນແທ່ງສີແດງທີ່ມັນຕິດກັບເສັ້ນອິນດິເຄເຕີນີ້ຕາມຂາຍໄດ້ ແຕ່ວ່າໂຕນີ້ມັນຍັງຫ່າງຈາກເສັ້ນຢູ່. ໂອເຄ ຜ່ານໂດນດາ. ໂອ້ ຖ້າແທ່ງໂຕນີ້ມັນຕິດກັບໂຕນີ້ເລີຍນີ້ ຕາມຂາຍໄດ້ເລີຍ. ອັນນີ້ມັນລາຄາປິດ ລາຄາເປີດຂອງມັນເນາະ ຍັງຫ່າງຈາກອິນດິເຄເຕີ ຫ່າງຈາກອິນດິເຄເຕີຢູ່ ບໍ່ອອກ. ເພາະວ່າໄມ້ນີ້ເປັນໄມ້ທີສີ່ເນາະ ຖ້າວ່າຜ່ານສີ່ໄມ້ນີ້ກະຈະເບິ່ງວ່າຈະໄປຕໍ່ບໍ່. ບິດຄອຍ ມາລຸ້ນເນາະວ່າໂຕນີ້ມັນຈະເປັນຂຽວຫຼືແດງ. ຕຶບ ຕຶບ ໂອ້ ແດງນ້ອຍໆຊ້ຳ. ໂອເຄ ມັນໜ້າຈະປັບໂຕລົງມາແລ້ວບໍ່? ໂອເຄ ມາ ດຽວເບິ່ງອໍເດີນີ້ດາ. ລໍເບິ່ງຊ່ວງ 5 ວິສຸດທ້າຍດາ 5 ວິສຸດທ້າຍ. ໂອ້ ຂຶ້ນຂຽວຊ້ຳ. ໂອເຄ ຂາຍດາ. ມາ ອໍເດີນີ້ຂາຍດາ. ຕາມຂາຍອີກ. ເບິ່ງວ່າມັນຈະລົງມາຕໍ່ໄດ້ບໍ່ ຊຶ່ງໃນຈຸດນີ້ກະ ຊຶ່ງເປັນຫຍັງຈຶ່ງຂາຍ ກະສັງເກດເບິ່ງເນາະ ໃນຈຸດນີ້ ແທ່ງທຽນໂຕນີ້ມັນຂຶ້ນໄປຕາມກັບອິນດິເຄເຕີ ແລະກະເທລົງມາຢູ່ ອັນນີ້ສາມາດປິດແດງໄດ້ ກະເລີຍວ່າຂາຍ. ອີກຢ່າງເນາະ ລາຄາປິດຂອງມັນກັບອິນດິເຄເຕີມັນບໍ່ໄດ້ຫ່າງກັນຫຼາຍ ອິນດິເຄເຕີໂຕນີ້ມັນກະຊີ້ລົງມາຊັດເຈນຢູ່. ໂອ້ ຖືວ່າຕີຂຶ້ນຫຼາຍແທ້. ໂອ້ຍ ປາດ ຕີຂຶ້ນໄປເສີຍ. ມາ ອອລອິນ ເຫຼືອ 70 ດອນ ໄປອໍເດີນີ້ໄປ 50 ເດີ. ພາດໄປສີ່ໄມ້ ວິນມັນກະຈະບໍ່ໄດ້ເນາະ ແຕ່ເຮົາຈະອອລອິນໄປສອງໄມ້ ຖ້າວ່າວິນ ຖ້າວ່າພາດນີ້ກະຈະສະຕັອບລອສ ເຮົາຈະຂາດທຶນປະມານ 205 ດອນ. ຊື້ເດີ ຊ້າເຮົາເນາະ. ຊື້ຂຶ້ນໄປຈະກັບໄປສະຫຼັບບໍ່? ໂອ້ ມາແທງພັກໂຕໃນຈຸດນີ້ເນາະ. ອໍເດີນີ້ຊື້ຂຶ້ນໄປ ຊ້າໜ້ອຍໜຶ່ງ ອໍເດີນີ້ ຂຶ້ນໄປງາມໆບໍ່? ກັບໄປສະຫຼັບເລີຍ. ໂອ້ ຄືນິ່ງ ນິ່ງໄດ້ບໍ່? ຢ່າ ນິ່ງໄວ້ໄດ້ບໍ່? ນິ່ງໄວ້ ນິ່ງໄວ້ ປຶບ ອີ ສະເໝີ. ປາດ ຄືວ່າເຮັດຄັກແທ້ວະ. ດຽວພິຈາລະນາຍ້າຍກຣາຟເດີ້ ມາ BTC ເດີ້ ພິຈາລະນາຍ້າຍກຣາຟມາ BTC ເດີ້. ເຮົາຂາດທຶນໄປແລ້ວປະມານ 100 ປາຍເນາະ ຕົ້ນທຶນຄື 225 ດອນ ຕົ້ນທຶນ 225 ດອນ ແຕ່ວ່າລວມໆມື້ນີ້ຂາດທຶນໄປ 67 ໄປ ມາ ໂອເຄ ມາກຣາຟຂອງ BTC ເດີ້ ຫຼືວ່າບິດຄອຍ ໜຶ່ງ ສອງ ໜຶ່ງ ສອງ ໂອເຄ ອອເດີນີ້ຊື້ເດີ້ ມາຫຼິ້ນສະຫຼັບໃນ BTC ເດີ້ ມາຫຼິ້ນຕະຫຼາດສະຫຼັບໃນ BTC ເບິ່ງກັນເນາະວ່າມັນຈະສະຫຼັບໄດ້ບໍ່. ເພາະວ່າຄືເຂົ້າມາເນາະ ສັງເກດເຫັນວ່າ BTC ນີ້ສະຫຼັບກັນມານີ້ສອງໄມ້ຕິດກັນແລ້ວ ສອງໄມ້ຕິດກັນ. ດຽວເບິ່ງເນາະ ມັນຈະນຳໂຊໂລນາບໍ່? ໂຊໂລນານີ້ສະຫຼັບກັນໄປນີ້ຫຼາຍໄມ້ຢູ່ ໃນຊ່ວງທີ່ເຮົາຜ່ານໄປຫຼາຍໆໄມ້ເນາະ ຊ່ວງທີ່ເຮົາເທຣດສວນຕະຫຼາດສະຫຼັບ ມັນພາດໄປຫຼາຍໄມ້ຢູ່. ຈະນຳມາໄດ້ບໍ່? ໂອເຄ ຕຶມ ເອົ້າ ສັນຍານຫາຍ ໂອເຄ ສັນຍານຊ້າ ມາ ດຽວໄປຕໍ່ເດີ້ ສັນຍານຢາກຊ້າເຮົາເນາະ. ອິນເຕີເນັດບໍ່ໄດ້ເດີ້. ໂອເຄ ກັບມາແລ້ວ ກັບມາແລ້ວເນາະ ຍິນສຽງແລ້ວບໍ່? ອິນເຕີເນັດມັນຊ້າ ຂອງອິນເຕີເນັດມັນບໍ່ໄດ້ ເຫັນບໍ່? ຄ້າງຢູ່ເລກສູນເລີຍ ບໍ່ໄປເລີຍ. ໂອເຄ ກັບມາແລ້ວເນາະ ກັບມາແລ້ວ. ຍິນສຽງຊັດເຈນແລ້ວບໍ່? ກີ້ນີ້ ໂອ້ ເຫັນບໍ່? ກີ້ເຮົາສວນຕາມແທ່ງທຽນສະຫຼັບອີກນີ້ໄດ້ເລີຍ. ອອເດີນີ້ຊື້ເດີ້ ຕາມສະຫຼັບໄປອີກເທື່ອໜຶ່ງ. ໂອ້ ອອເດີກ່ອນໜ້ານີ້ເສຍໂອກາດໄປ. ເຫັນບໍ່? ແທ່ງຕົວນີ້ມັນກະສະຫຼັບ ແທ່ງຕົວນີ້ມັນກະສະຫຼັບ. ໂອ້ ເສຍໂອກາດໄປແລ້ວ ສັນຍານມັນຊ້າໜ້ອຍໜຶ່ງ. ມາ ມາລຸ້ນກັນ ອອເດີນີ້ມັນຈະສະຫຼັບໃຫ້ອີກໄດ້ບໍ່? ສຽງຊັດເຈນບໍ່? ສັນຍານມັນກັບມາແລ້ວ. ສະຫຼັບງາມໆໃຫ້ເຮົາໄດ້ນີ້ ໜ້າຈະນຳທຶນມາໄດ້ຢູ່. ມາລຸ້ນກັນ. ໂອເຄ ຂຶ້ນໄປໄດ້ເນາະ ຢູ່ໃນຊ່ວງນຳທຶນເດີ້. ດຽວແປັບໜຶ່ງ ຍັງຂາດທຶນປະມານ 117 ດອນ. ດຽວສ້າງແບັບແປັບໜຶ່ງ. ໂອເຄ ມາ ປັບເງິນເດີ້. ອອເດີນີ້ຂາຍເດີ້ ຈະຫຼິ້ນສະຫຼັບອີກເນາະ ຈະຫຼິ້ນສະຫຼັບອີກເດີ້. ສ່ຽງຢູ່ເດ້ ມາເບິ່ງກັນ ມັນຈະສະຫຼັບໃຫ້ເຮົາໄດ້ບໍ່? ສະຫຼັບມາຫຼາຍໄມ້ແລ້ວເນາະ. ອອເດີນີ້ວ່າຈັ່ງໃດ? ສະຫຼັບມາຫ້າໄມ້. ໂອ້ ໄມ້ທີຫົກນີ້ຂຶ້ນໄປເລີຍ. ເອົ້າ ວ່າຈັ່ງໃດ? ໂອ້ ບໍ່ສະຫຼັບພຸ້ນເນາະ. ພຽງແຕ່ຫ້າໄມ້ເທົ່ານັ້ນ ໄມ້ທີຫົກບໍ່ໄດ້. ສະຫຼັບກັນມາຢູ່ຫ້າໄມ້. ໂອເຄ ສະຫຼັບຫ້າໄມ້ບໍ່ເປັນຫຍັງ. ດຽວເບິ່ງ ໜຶ່ງ ສອງ ສາມ ໂອເຄ ມາ ກັບມາ BTC ຄືເກົ່າເດີ້. ໂອເຄ ມາ BTC ອອເດີນີ້ຊື້ຂຶ້ນໄປອີກເດີ້ ຊື້ຂຶ້ນໄປອີກເດີ້. ມາເບິ່ງມັນຈະປັບໂຕເປັນເທຣນຂາຂຶ້ນເລີຍບໍ່? ມັນພັກໂຕໃນໄລຍະນີ້ແລ້ວມັນຈະຂຶ້ນໄປຕໍ່ບໍ່? ຫຼືວ່າມັນຈະລົງມາພັກໂຕແບບລາຍແດງຕິດກັນເລີຍເນາະ. ເພາະວ່າໃນຈຸດນີ້ມັນສາມຂຽວແລ້ວໜຶ່ງແດງແບບນີ້ ຕາມຊື້ຂຶ້ນໄປຕໍ່ອີກເທື່ອໜຶ່ງ. ເບິ່ງມັນຫຼຸດກອບໄຊເວໂຕນີ້ຂຶ້ນໄປແລ້ວເນາະ, ຫຼຸດກອບໄຊເວໂຕນີ້ຂຶ້ນໄປ. ລຸ້ນກັນ. ຂຽວໄວ້ ຂຽວໜ້ອຍກໍຂຽວ ແຕ່ວ່າຢ່າໃຫ້ ອຸ້ຍ ຂຶ້ນໄປຍາວໆບໍ່? ໄດ້ບໍ່? ຊີ້ລະ ນິ່ງໄວ້ ເອີຍ ຍັງຂາດທຶນຢູ່ 1 ດອນ. ໂອ້ ສູ້ກັບຕະຫຼາດແຮງເນາະ ຂາດທຶນຢູ່ 1 ດອນ. ໄປກັນຕໍ່ ເວລາເຮົາກໍຍັງເຫຼືອ ຍັງມີໂອກາດທີ່ຈະໄດ້ກຳໄລຢູ່. ໂອເຄ ດຽວເບິ່ງອໍເດີນີ້ເດີ. ຍັງມັກໄປທີ່ຝັ່ງຊື້ເນາະ ຕາມຊື້ອີກເດີ. ຕາມໄປທີ່ຝັ່ງຊື້ອີກເທື່ອໜຶ່ງ. ຈະກັບຂຶ້ນໄປຕໍ່ໄດ້ບໍ່? ນີ້ ອາດຈະລົງມາຢອກເຮົາຊື່ໆເນາະ ອາດຈະລົງມາຢອກເຮົາຊື່ໆ. ນີ້ ເຫັນບໍ່? ຂຶ້ນໄປ ງາມໆລູກ. ງາມໆໄດ້ບໍ່? ໂອ້ ຄືນ້ອຍແທ້. ຊີ້ລະ ຍາວເລີຍ ຈວດເລີຍ. ມາ ຈວດເລີຍລູກ ລັບເລີຍ. ຈັງຫວະນີ້ ສາມ ສອງ ໂອເຄ. ຈານຫຼິ້ນກຣາຟຫຍັງຈານ? BTC ເດີ ຍ້າຍມາທີ່ BTC ເນາະ. ແຕ່ກີ້ເທຣດໃນກຣາຟຂອງ Solana ແຕ່ວ່າຍ້າຍມາ BTC ເດີ. ປັບເງິນເດີ. ໂອເຄ ໜຶ່ງ ສອງ ໜຶ່ງ ສອງ ສຳລັບມັນມາສອງໄມ້ເນາະ. ໂອເຄ ອໍເດີນີ້ຂາຍເດີ. ຈະຫຼິ້ນຕາມສະຫຼັບອີກເບິ່ງເນາະ. ຈະຕາມສະຫຼັບໄປເດີ. ໜຶ່ງ ສອງ ສະຫຼັບກັນມານີ້ສອງໄມ້ເນາະ ສະຫຼັບກັນມາສອງໄມ້ໃນບໍລິເວນໃກ້ໆນີ້. ອໍເດີນີ້ກໍເລີຍວ່າລອງຫຼິ້ນຕາມສະຫຼັບອີກເທື່ອໜຶ່ງເບິ່ງ ໄມ້ທີສາມມັນຈະມາບໍ່? ເພາະສັງເກດເບິ່ງຈາກອະດີດ ມັນຕາມສີນີ້ ສະຫຼັບກັນມາຫ້າໄມ້ ຕາມສີໜຶ່ງໄມ້ ແລ້ວກໍກັບມາສະຫຼັບອີກ. ວ່າຈັ່ງໃດ? ໂອ້ ນິ່ງກິບເລີຍ. ໄດ້ບໍ່? ໂອ້ ບໍ່ໄດ້ ຮອນດ້າ. ໂອ້ ມາລົງແທ່ງນີ້ ມາດັກມັນແທ່ງນີ້. ໂອເຄ ປັບເງິນພຸ້ນເນາະ ປັບເງິນເດີ. ມັນຫຼິ້ນໃນກອບແບບນີ້ລະກະລັງເລຢູ່ເດ້. ໂອເຄ ມາຊື້ເດີ. ຈະຕາມສະຫຼັບອີກເທື່ອໜຶ່ງເດີ. ກີ້ນີ້ເຮົາພາດໄປແມ່ນບໍ່? ເຮົາຕາມສະຫຼັບໄປ ພາດໄປ. ອໍເດີນີ້ຕາມສະຫຼັບອີກເທື່ອໜຶ່ງ. ນີ້ ຄືລົງມາງາມແທ້ລະ. ລໍເບິ່ງສົ່ງທ້າຍເນາະ ມັນຈະລົງມາຢອກ ຫຼືມັນຈະລົງມາລັບເລີຍ. ເອົ້າ ປະຕິເສດໄດ້ບໍ່? ໂອ້ ຍໍໄຊໜ້ອຍດຽວ. ໂອ້ ໜ້າຈະບໍ່ສະຫຼັບພຸ້ນເນາະ. ລົງມາຍາວເລີຍ. ຈະປ່ຽນຮູບແບບຂອງຕະຫຼາດແລ້ວລະ. ໂອ້ ນີ້ລົງເທມາເລີຍ. ໂອເຄ ປັບເງິນເດີ. ໄມ້ນີ້ໄປທີ່ 70 ດອນ. ໂອເຄ ຊື້ຮອນດ້າ ຊື້ອີກເທື່ອໜຶ່ງ. ສາມແດງ ໜຶ່ງຂຽວຈະມາບໍ່? ໂອ້ ຍັງລົງມາຍາວເລີຍ. ມາລຸ້ນເຮົາເນາະ. ຂຶ້ນໄປງາມໆ ງາມໆ ລູກ. ສາມແດງ ໜຶ່ງຂຽວຕ້ອງມາແລ້ວປະ? ນີ້ ຢ່າຢອກກັນ. ຍາວໆ ນີ້ ສາມແດງ ໜຶ່ງຂຽວຕ້ອງມາ. ນິ່ງໄວ້ ນິ່ງໄວ້ລູກ ບັກຫຳ. ສາມ ສອງ ໂອເຄ. ຕາຍ ຕາຍ ຕາຍ. ສາມແດງ ໜຶ່ງຂຽວມາແລ້ວ. ໂອ້ ໄປມານີ້ ກຳໄລຢູ່ທີ່ງົບ 225 ໂດນເນາະ ກຳໄລທີ່ປະມານຢູ່ 43 ດອນ 43 ດອນ. ມາ ດຽວໄປອີກຈັກໜ້ອຍເດີ. ສາມແດງ ສາມຂຽວຕ້ອງມາແລ້ວປະ? ອໍເດີນີ້ຊື້ເດີ. ນະ ສາມແດງສາມຂຽວຕ້ອງມາແລ້ວປະ ຈັງຫວະນີ້ ຊື້ໄປເດີ້. ເບິ່ງເນາະ ໃນໂຊນນີ້ມັນເກີດມາປຶບ ສາມຂຽວ ແລ້ວເກີດມາປຶບ ສາມແດງ ແລ້ວຈັງຫວະນີ້ມາອີກສອງຂຽວແບບນີ້ ມາເບິ່ງຂຽວແທ່ງທີສາມມັນຈະມາບໍ່? ຂຽວແທ່ງທີສາມຈະມາບໍ່? ຂຶ້ນໄປໃຫ້ໄດ້ບໍ່? ງາມໆ ຂຶ້ນໄປເກັບໄຊຂຽວດ້ານເທິງກ່ອນ ບໍ່ຟ້າວລົງມາ. ໂອ້ຍ ອໍເດີທີສາມບໍ່ໄດ້ເຮົາເນາະ ແພັດເທີນຕົວນີ້ເກີດມາພຽງແຕ່ສອງ ໄມ້ທີສາມບໍ່ມາ. ໂອ້ ມາຂຶ້ນແທ່ງນີ້ຍາວເລີຍ. ວິນອີກໄມ້ໜຶ່ງກໍຈະພັກເດີ້. ໂອເຄ ມາໄປຕໍ່ ວິນອີກໄມ້ໜຶ່ງກໍຈະພັກ ຖ້າບໍ່ວິນກໍຂາດທຶນເທົ່ານັ້ນລະ. ໂອເຄ ແຮ່ງຂາຍ ຂາຍຕໍ່ພຸ້ນເດີ້ ແຮ່ງຂາຍເທລົງມາຫຼາຍຢູ່ເດີ້ ຂາຍເດີ້. ແຮ່ງຂາຍເທລົງມາຫຼາຍໃນແທ່ງກ່ອນໜ້ານີ້ ຕາມຂາຍເດີ້. ລົງມາຍາວໆບໍ່? ສົມກັບແຮ່ງຂາຍທີ່ເທລົງມາໃນແທ່ງກ່ອນໜ້ານີ້. ໂອເຄ ໂອ້ ແຕ່ວ່າເວລານີ້ນານເບິດແທ້ເນາະ ຈວດບາດດຽວບໍ່? ສູນບາດດຽວເລີຍບໍ່? ໂອເຄ ລົງມາຍາວໆລູກ ເອົາ ມາລຸ້ນກັນ. ເວລາໃກ້ຈະເບິດລະ ນິ່ງໄວ້ ສາມ ສອງ ໜຶ່ງ ໂອເຄ. ໂອ້ ເກືອບຫຼັບພຸ້ນເນາະ ເກືອບຫຼັບ ເຫຼືອຢູ່ ໄປໄມ້ນັ້ນໄປ 50 ໄປ 50 ແລ້ວກໍມາໄປ 95 ເນາະ ກັບມາມີກຳໄລຈົນໄດ້. ໂອ້ ແຕ່ວ່າພາດໄປສີ່ໄມ້ພຸ້ນໃດ໋ເນາະ ພາດໄປສີ່ໄມ້ ແຕ່ວ່າກໍກັບມາຈົນໄດ້ ກັບມາມີກຳໄລຢູ່ທີ່ 61 ດອນ 61 ດອນ ຈາກງົບທີ່ເອົາມາ 225 ເນາະ ເອົາມາທີ່ ປັດຈຸບັນນີ້ງົບມາຮອດທີ່ 286 ດອນ ສະແດງວ່າໄດ້ກຳໄລທີ່ 61 ດອນໃນຮອບນີ້ ກໍຖືວ່າສູ້ກັບຕະຫຼາດແຮງເນາະ ສູ້ກັບຕະຫຼາດນີ້ເກືອບຫຼັບເນາະ ແຕ່ວ່າກັບມາມີກຳໄລ ກັບມາວິນໄດ້. ໂອ້ ພາດໄປສີ່ໄມ້ເຮົາເນາະ ແຕ່ແລກໆນີ້ກໍວິນມາສາມໄມ້ ວິນມາສາມໄມ້ປຶບ ພາດມາເລີຍສີ່ໄມ້. ດີແຕ່ວ່າໄມ້ທີຫ້າເຮົາຍັງມີງົບໄປຕໍ່ລົມຫາຍໃຈຢູ່ໜ້ອຍໜຶ່ງເນາະ ໄມ້ທີຫ້າໄປ 50 ນະ ສະເໝີແລ້ວກໍກັບມາວິນ ແລ້ວກໍໄປ 95 ຄື all in ໄປ ເອົາງ່າຍຄື all in ໄປ ຖ້າເສຍກໍຄືເຫຼືອງົບຢູ່ປະມານ 20 ດອນທີ່ຈົ່ງໄວ້ໃນພອດ ຫຼືວ່າຈົ່ງໄວ້ໃນຮອບນີ້. ໂອເຄເນາະ ສຳລັບຮອບນີ້ກໍຖືວ່າເຂົ້າຕະຫຼາດກະຍາກໆໜ້ອຍໜຶ່ງເນາະ ຈັບຈຸດຈັງຫວະຕະຫຼາດນີ້ຜິດພາດ ຄືຜິດໃນຊ່ວງຂອງກຣາຟຂອງໂຊໂລນາ ເຮົາສວນຕະຫຼາດສະຫຼັບໄປ ໃນຊ່ວງນີ້ສວນຕະຫຼາດສະຫຼັບໄປ ກໍເລີຍວ່າເຮັດໃຫ້ເຮົາສວນໄມ້ໜຶ່ງໄມ້ສອງແລ້ວ ເຮົາຈະໄປຕາມໄມ້ສາມໄມ້ສີ່ນີ້ ກໍເຮັດໃຫ້ເຮົານັ້ນສ່ຽງ ກໍເລີຍວ່າຜ່ານໄປ ຜ່ານໄປຫຼາຍໄມ້ຢູ່ ແຕ່ວ່າກໍກັບອອກອໍເດີກະເຮັດໃຫ້ພາດໄປ ແຕ່ກໍບໍ່ເປັນຫຍັງ ແຕ່ເຮົາກໍນຳທຶນມາໄດ້ແລ້ວເນາະ ກັບມາມີກຳໄລ. ເບິ່ງເນາະວ່າມີໃຜບວກຫຼືລົບກັນແນ່ໃນຮອບນີ້. ສຳລັບຕຸ້ຍກໍສູ້ກັບຕະຫຼາດແຮງເດ້ ຍອມຮັບວ່າຮອບນີ້ສູ້ກັບຕະຫຼາດແຮງ ເກືອບຈະຫຼັບ ຕິດລົບຢູ່ ຕິດລົບເທົ່າໃດ? ລົບ 7 ດອນ. ໂອ້ ໂອເຄ ມາ ສຳລັບໃຜທີ່ຕິດລົບເນາະ ດຽວຮອບໜ້າມາແກ້ໂຕໃໝ່ເດີ. ຂ້ອຍກະເກືອບຫຼັບຄືກັນ ແຕ່ວ່າດີແກ່ກັບມາມີກຳໄລ ນີ້ ຢ່າງໜ້ອຍກໍມີຄົນບວກນຳເນາະ ຢ່າງໜ້ອຍກໍມີຄົນບວກນຳ. ແນ່ນອນໃນທຸກຄັ້ງທີ່ເປີດມີດຕິງກໍອາດຈະມີຄົນບວກຄົນລົບແດ່ ຄົນຕາມແດ່ ຄົນສວນແດ່ ກໍມີເປັນເລື່ອງປົກກະຕິເນາະ ມີເປັນເລື່ອງປົກກະຕິ. ໂອເຄ ສຳລັບຮອບນີ້ບາຍບາຍພຸ້ນເດີ ແລ້ວພົບກັນໃໝ່ໃນຮອບຕໍ່ໄປ ຫຼືວ່າໃນໂອກາດໜ້າ. ຄຸນສາມາດເຂົ້າມາຮ່ວມຂໍ້ສຶກສາ ເຂົ້າມາເບິ່ງຂ້ອຍເທຣດກໍໄດ້ເນາະ. ໃນການເທຣດນີ້ ຄືເນາະ ການເທຣດນີ້ ເວລາທີ່ເຮົາເທຣດເສຍໄປຫຼາຍໄມ້ເນາະ ສິ່ງທີ່ເຮົານັ້ນປາສະຈາກບໍ່ໄດ້ຄື ເວລາມັນມີອາລົມເຂົ້າມາຮ່ວມເນາະ ໃນການເທຣດຂອງເຮົາ ເວລາທີ່ເຮົາເສຍໄປຫຼາຍໄມ້ ອາລົມເຂົ້າມາຮ່ວມກໍຄືຢາກນຳທຶນຄືນ ແລະກະເຮົາພາດໄປຫຼາຍໄມ້ ອາດຈະຂາດຄວາມໝັ້ນໃຈໄປແດ່ ແຕ່ພະຍາຍາມໃຫ້ມີສະຕິໃນການເທຣດ ໃຫ້ມີສະຕິໃນການເທຣດ ແລະກະເວລາທີ່ເຮົາເສຍ ກະບໍ່ຢາກໃຫ້ແບບເສຍແລ້ວເອົາເງິນທີ່ເຮົາອອກມານັ້ນ ເສຍເບິດແລ້ວ ຍັງໄປຈົກເອົາໃນພອດມາອີກ ໄປຈົກເອົາມາເລື້ອຍໆ ບໍ່ ເຮົານະບໍ່ແນະນຳຈັ່ງຊັ້ນ. ເວລາທີ່ເຮົາເສຍຕາມງົບທີ່ເຮົາອອກມາແລ້ວ ກະຄືແນະນຳໃຫ້ພັກ ແນະນຳໃຫ້ພັກ ຫຼືໃຫ້ຢຸດເລີຍ. ບໍ່ຈຳເປັນຕ້ອງຈົກເອົາເງິນໃນພອດອອກມາອີກ. ຖ້າວ່າເຮົາຈົກອອກມາເລື້ອຍໆ ເລື້ອຍໆເນາະ ພອດຂອງເຮົາອາດຈະແຕກໄດ້. ແຕ່ຕຸ້ຍເສຍໄປ ພາດໄປສີ່ໄມ້ເນາະ ແຕ່ເງິນໃນພອດຂອງຕຸ້ຍກະບໍ່ໄດ້ໄປຈົກເອົາມາ ເພາະວ່າພອດຂອງຕຸ້ຍເນາະ ຍັງມີ 70 ດອນ ທີ່ອັນນັ້ນຕຸ້ຍກະແບ່ງໄປ 50 ແລ້ວກະຈົ່ງໄວ້ 20 ດອນ. ຖ້າວ່າ 50 ນັ້ນເສຍ ຕຸ້ຍຈະພັກເລີຍ. ແຕ່ວ່າດີທີ່ວ່າເຮົາຍັງຕໍ່ລົມຫາຍໃຈໄດ້ເນາະ. ໂອເຄ ບາຍບາຍເດີ ດຽວຮອບໜ້າດຽວພົບກັນໃໝ່. ສະ ສຳລັບຮອບນີ້ ບາຍບາຍເດີ້.